ຂອບໃຈ ບໍ່ເຄີຍສູບຢາແລ້ວບໍ່ພົບກັບໄຟ ຕິດຕໍ່ນຳພວກຂຽນພວກຫຍັງກໍໄດ້. ຂອບໃຈຫຼາຍໆເດີ. ເອົາ ໂຊກດີ. ໄປກັບມາພ້ອມນະ. ມື່ນ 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 ລົ້ມແອະລະໝົດ. ປິດຄລິບກ່ອນກໍໄດ້ ວ່ານັ້ນລະ. ພາຍຸບົວລອຍໄດ້ພັດຜ່ານໄປ, ນ້ຳຖ້ວມຄັ້ງໃຫຍ່ທີ່ສຸດໃນເມືອງໂພນໂຮງ ແຂວງວຽງຈັນ ແລະ ສ່ວນໜຶ່ງຂອງນະຄອນຫຼວງວຽງຈັນ ໄດ້ທະລັກເຂົ້າຖ້ວມເສັ້ນທາງເລກທີ 13 ເໜືອ ເຮືອນຊານບ້ານຊ່ອງ ໄດ້ຮັບຜົນກະທົບກັນເປັນວົງກວ້າງ. ທັກທາຍສະບາຍດີ FC ທຸກໆທ່ານກັນແລ້ວກັນ, ມາພົບມາພໍ້ກັນຄລິບນີ້ ມີຂໍ້ມູນຂ່າວສານໄປຕິດຕາມການ ເຂົາເອີ້ນວ່າເຫດການນ້ຳຖ້ວມຢູ່ທາງເມືອງໂພນໂຮງ. ພໍ່ແມ່ປະຊາຊົນຢູ່ທີ່ເຂດນັ້ນບອກວ່ານ້ຳຖ້ວມຄົບຮອບ 50 ປີກໍວ່າໄດ້. ບາງຄົນບອກວ່າຂ້ອຍເກີດມາອາຍຸ 40 ປີ ຫາກະເຈີຄັ້ງນີ້ຄັ້ງດຽວ. ນັ້ນໝາຍຄວາມວ່າຕັ້ງແຕ່ອະດີດເຂດນີ້ບໍ່ເຄີຍເກີດນ້ຳຖ້ວມແຕ່ຢ່າງໃດ. ແຕ່ວ່າເຫດການມັນເປັນໄປເປັນມາຄືແນວໃດ ມາປີ 2025 ນີ້ ນ້ຳຈຶ່ງຖ້ວມບໍລິເວນເຂດນີ້. ປັດຈຸບັນນີ້ຕອນເຊົ້າສົດໆຮ້ອນໆ ມີຄລິບຫຼຸດອອກມາອີກຕື່ມແລ້ວວ່າ ນ້ຳກຳລັງເພີ່ມຂຶ້ນຕິກໆ. ສາເຫດມາຈາກໃສ? ກໍມາຈາກນ້ຳອ່າງເກັບນ້ຳຊວງນັ້ນເອງ ທ່ານຜູ້ຊົມ. ເພາະວ່າເຂື່ອນນ້ຳຊວງນີ້ນະ ເປັນເຂື່ອນທີ່ເຮັດແບບເປັນຝາຍນ້ຳລົ້ນ, ບໍ່ມີບານປະຕູທີ່ຈະປ່ອຍນ້ຳອອກ. ຂະໜາດບໍ່ມີບານປະຕູປ່ອຍນ້ຳອອກນະ ໝາຍຄວາມວ່າເຮັດແບບເປັນທຳມະຊາດ, ເຮັດເປັນບານປະຕູກໍ່ຂຶ້ນປະມານ 4-5 ແມັດ, ອາໄສນ້ຳມາຫຼາຍແລ້ວກໍລົ້ນອອກ ລົ້ນອອກ, ບໍ່ມີປະຕູທີ່ຈະປ່ອຍນ້ຳ. ບາດນີ້ນ້ຳກໍໄຫຼມາແຕ່ເໜືອພຸ້ນໃດ໋, ຢູ່ໃນອ່າງກໍບໍ່ສາມາດເກັບກັບນ້ຳໄດ້ພຽງພໍ ເພາະວ່າເປັນອ່າງນ້ຳລົ້ນເດ້. ນ້ຳກໍລົ້ນໄຫຼຕາມປົກກະຕິ. ຝົນຕົກໜັກຢູ່ຫົວນ້ຳຊວງ ມັນກໍຜ່ານອ່າງເກັບນ້ຳມາ ແລ້ວກໍເຂົ້າປະຕູ ໄຫຼລົງສູ່ເສັ້ນທາງເລກທີ 13 ເໜືອ ທ່ານຜູ້ຊົມ, ໄຫຼເຂົ້າຖ້ວມເຮືອນຊານບ້ານຊ່ອງ. ມື້ຄືນນີ້ກໍຫອບເສື້ອຜ້າໜີຂຶ້ນໄປຢູ່ທີ່ສູງ, ປະຖິ້ມເຮືອນຊານບ້ານຊ່ອງ ໄດ້ສົ້ງເສື້ອຄາຄີງ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບຄລິບນີ້ສາກ່ອນ, ຄລິບມື້ຄືນນີ້ ແລ້ວກໍມາບວກໃສ່ຄລິບມື້ເຊົ້າວ່ານ້ຳມັນລົດ ຫຼື ມັນເພີ່ມ. ໄປເບິ່ງແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ແຖວຫີນລັບນີ້ນະ, ອັນນີ້ທາງໄປບ້ານຂ້ອຍເອງເດີ້ນີ້. ຢູ່ມາຈົນວ່າໄດ້ 40 ກວ່າປີນີ້ ບໍ່ເຄີຍເຫັນນ້ຳຖ້ວມປານນີ້ຈັກເທື່ອ ພີ່ນ້ອງເອີຍ. ເບິ່ງແມ, ອັນນີ້ຂົວທາງໄປບ້ານຂ້ອຍເອງ. ຂົວຢູ່ຫ້ວຍອີເລີດ ໃຕ້ທາງດ່ວນຫັ້ນນະ. ປະຫວັດສາດເດີ້ ນ້ຳຖ້ວມທາງບ້ານຂ້ອຍ ແຖວຫີນລັບນີ້ນະ. ນ້ຳໄຫຼເຂົ້າສະຂ້ອຍເບິດເລີຍ. ເຕັມເບິດເລີຍ ເຕັມເບິດເລີຍ. ນ້ຳ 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 50 ຕີພຸ້ນແມ່. ມາມື້ເຊົ້ານີ້ໜ້ອຍດຽວ ມັນຊິຮອດປະຕູເຮືອນເຂົາເຈົ້າລະ, ລົດທ່ຽວບໍ່ໄດ້ແລ້ວ. ຄົນກັດກັນເປັນແຖວ. ເບິ່ງລົດອີແຕນ ເຂົາເຈົ້າກຸມເອົາເຂົ້າອັນນັ້ນ. ໃຫ້ມາເຮັດ ໃຫ້ມາເສັ້ນທາງນາງາມາບໍ່ໄດ້ລະເດີ້. ນ້ຳກຳລັງຂຶ້ນ. ໄປມື້ເຊົ້ານ້ຳໜ້ອຍດຽວ, ຂາກັບກັບບໍ່ໄດ້ແລ້ວນີ້. ອີກປະມານ 2 ຊົ່ວໂມງນີ້ມາບໍ່ໄດ້ເລີຍ. ນ້ຳນາງາເດີ້ ນາງາເດີ້. ຄັນແມ່ນເສັ້ນທາງບົນເນີນນີ້ລະແມ່ນທ່ຽວບໍ່ໄດ້ເລີຍແຫຼະ ທັງລົດໃຫຍ່ລົດນ້ອຍ ພຽງແອວພຸ້ນນະ. ມີເສັ້ນທາງເນີນໜ້ອຍດຽວ ຈັກໜ້ອຍອັນນີ້ມັນອຸ່ນຂຶ້ນຫຼາຍແລ້ວກະ ລົດເຮົາມັນເສີມແໜບເດ້ ວີໂກ້ຕ່ຳກັບອັນນັ້ນມາບໍ່ໄດ້ເລີຍ. ມັນກໍໄປໄດ້ຢູ່ ເຮົາມາມື້ເຊົ້ານີ້ນ້ຳໜ້ອຍດຽວເດ້. ໂອ້ ລົດກະຕິດເດີ ໃຜລົດຕ່ຳ. ນ້ຳກຳລັງມາເຈົ້າ. ພາບທາງເຂົ້າສວນເຊົ້າມື້ນີ້ ຖ້ວມເລີຍ. ນີ້ແມ່ນໜອງປາກັບໜອງຊວງ. ສະພາບຄອກໄກ່ ໄກ່ໄດ້ຫງອຍຫົວ ຮ່ອງໄມ້ຫຼັງຄາ ຄອກໄກ່ກະຖ້ວມ. ໄດ້ນອນນ້ຳແລ້ວ. ໄດ້ຢືນຢູ່ນ້ຳແລ້ວນີ້. ທ່ານຜູ້ຊົມ, ໃນວິດີໂອທີ່ທຸກທ່ານໄດ້ເບິ່ງໄປນັ້ນ ກໍຈະເຫັນໄດ້ວ່ານ້ຳມີມວນປະລິມານເພີ່ມຂຶ້ນໃນຕອນເຊົ້າມື້ນີ້. ທາງສາຍຂອງພວກເຮົາລາຍງານຢູ່ເຂດບໍລິເວນທາງຫຼັງຂອງຄ້າຍທະຫານກົມມະດຳ. ມື້ເຊົ້ານີ້ເຂົາເຈົ້າກະຖ່າຍສົ່ງມາໃຫ້ພວກເຮົາເນາະ, ນ້ຳກະເພີ່ມຂຶ້ນຈາກມື້ວານນີ້, ຕອນເຊົ້ານີ້ເພີ່ມຂຶ້ນອີກຕື່ມ. ທ່ານຜູ້ຊົມ FC ແຟນຄລັບ, ປັດຈຸບັນນີ້ທາງກອງທັບປະຊາຊົນລາວ ແລະ ໜ່ວຍກູ້ໄພກໍພາກັນເອົາລົດເຊລາ ລົດທະຫານເຂົ້າໄປກູ້ໄພເອົາປະຊາຊົນຜູ້ທີ່ຕິດຢູ່ທາງເຮືອນຊານບ້ານຊ່ອງນັ້ນອອກມາແລ້ວສ່ວນໜຶ່ງ, ແຕ່ວ່າເສັ້ນທາງມັນນ້ຳເພີ່ມຂຶ້ນ ເພີ່ມຂຶ້ນ ບໍ່ຮູ້ວ່າຈະໄປໄດ້ອີກຫຼືບໍ່ມື້ນີ້. ທ່ານຜູ້ຊົມ FC ແຟນຄລັບ, ຖ້າບໍ່ຈຳເປັນຢ່າເດີນທາງສາຍນີ້ກໍແລ້ວກັນ, ໃຫ້ເວັ້ນອອກໄປທາງບ້ານເກີນເນາະ, ທາງບ້ານເກີນ ແລ້ວກໍທະລຸອອກສາມແຍກໂພນໂຮງ, ແຕ່ບໍ່ແນ່ວ່າມັນຈະຫວິດຫຼືບໍ່ຫວິດ. ທ່ານຜູ້ຊົມ FC ແຟນຄລັບ, ໃຫ້ທຸກຄົນຕິດຕາມຢ່າງໃກ້ຊິດກໍແລ້ວກັນ. ສຳລັບຄລິບນີ້ຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລ້ກົດແຊໄປ ເພື່ອເປັນກຳລັງໃຈໃຫ້ພີ່ນ້ອງຊາວໂພນໂຮງທີ່ຖືກນ້ຳຖ້ວມແດ່. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.